ຄັບ ສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ມື້ນີ້ເນາະ ມື້ນີ້ຊິພາທຸກຄົນໄປເບິ່ງຕົ້ນມະເຂືອໃຫຍ່ເນາະ ຢູ່ເມືອງປາກຊ່ອງເຮົາ ວ່າເປັນແນວໃດເນາະ ຕົ້ນມະເຂືອຄື້ນໃຫຍ່ ຕົ້ນມະເຂືອຄື້ນຍັກເນາະ. ຕອນນີ້ເຮົາກໍຢູ່ທີ່ເມືອງປາກຊ່ອງແລ້ວເນາະ ຕອນນີ້ເນາະ ຢູ່ ໂອ້ຍ ອ້າວ ຂອບໃຈຄືກັນ. ຕອນນີ້ກໍເຕີມນ້ຳມັນແລ້ວແລ້ວເນາະ ກໍມີແຕ່ຊິເດີນທາງຕໍ່ໄປບ້ານໜອງແດະເນາະ.ນີ້ເນາະທຸກຄົນເນາະ ຕອນນີ້ກໍຮອດແລ້ວເນາະ ຕົ້ນມະເຂືອໃຫຍ່ຕົ້ນແລກຂອງບ້ານໜອງແດະເນາະ. ເຮົາມາເບິ່ງຕົ້ນທີໜຶ່ງກ່ອນເນາະ. ເຮົາເບິ່ງຕົ້ນທີໜຶ່ງ ເພາະວ່າມີສອງຕົ້ນເນາະ ແຕ່ວ່າຕົ້ນທີໜຶ່ງນີ້ເຮົາກໍຖາມເຂົາແລ້ວ ເຂົາວ່າໃຫ້ເຂົ້າມາເບິ່ງໄດ້ເນາະ. ຕອນນີ້ເຮົາກໍຍ່າງເຂົ້າໄປຖາມເຂົາເນາະ. ນີ້ຈະເປັນເຮືອນເນາະ ເຮືອນທີ່ວ່າມີຕົ້ນມະເຂືອໃຫຍ່ເນາະ. ຊິພາທຸກຄົນຂາຍ່າງເຂົ້າໄປເບິ່ງເນາະ ຕົ້ນມະເຂືອໃຫຍ່ຕົ້ນແລກ. ໂອ້ ນ້ຳຄ້າງ. ຕົວນີ້ຈະເປັນທາງເຂົ້າເນາະ. ຈະເອ ຜູ້ໃດບໍ່ເຄີຍເຫັນເນາະ ນີ້ແຫຼະຕົ້ນມະເຂືອໃຫຍ່ ມະເຂືອໃຫຍ່ ບໍ່ເຫັນໝາກພຸ້ນເນາະ. ຕົວນີ້ເປັນຕົ້ນແລກເນາະທຸກຄົນເນາະ. ພາທຸກຄົນເຂົ້າມາເບິ່ງ ເຈົ້າຂອງລາວບໍ່ຢູ່ເນາະ ມີແຕ່ລູກສາວລາວເນາະ. ຕົວນີ້ເປັນຕົ້ນມະເຂືອໃຫຍ່. ບໍ່ມີໝາກເນາະ ເຫັນໃນຄລິບກໍມີໝາກ ມີດົກເນາະ. ຕົ້ນໃຫຍ່ເນາະທຸກຄົນເນາະ ອາຍຸກໍປະມານ 14 15 16 ປີນີ້ແຫຼະ. ກົກກະປະມານສ່ຳນີ້. ລອງໂອບເບິ່ງ ລອງໂອບເບິ່ງ. ບົງໄປໃສແລ້ວວະບົງ? ໂອ້ຍ ບໍ່ ລອງໂອບຢູ່ລຸ່ມກໍໄດ້. ໂອ້ ເນາະ ໂອບໜຶ່ງເນາະທຸກຄົນເນາະ. ພໍດີ ພໍດີສຸດພຽງນີ້ເລີຍນີ້. ຈັບກ້ອງໃຫ້ແດ່ເບິ່ງ ລອງໂອບກົກມະເຂືອຍັກເນາະທຸກຄົນເນາະ. ນີ້ຈະເປັນບົງນີ້ ນີ້ ນີ້ ໂອ້ ສຸດຍອດ ໃຫຍ່ທີ່ສຸດ. ມີສອງຕົ້ນເນາະ ຢູ່ບ້ານແລະ ຊິພາໄປເບິ່ງອີກຕົ້ນໜຶ່ງກະ ຕົ້ນໜຶ່ງກະຢູ່ລຸ່ມເນາະ. ອ່ະ ໄປກ່ອນນະ ມັນຊິມີດອກມັນເນາະ. ຊິຊູມໃຫ້ທຸກຄົນເຫັນດອກມັນ. ນີ້ມັນຫຼົ່ນເບິດເດ້ນີ້. ອາດຈະເປັນດອກມັນເນາະນີ້ເນາະ. ດອກມະເຂືອໃຫຍ່ ມະເຂືອຄືນໃຫຍ່ເນາະ ແຕ່ບໍ່ເຫັນໝາກ. ມັນບໍ່ມີໝາກບໍ່ວະ? ໜ້າຈະບໍ່ມີ ເພາະວ່າມັນຖືກລະດູຝົນທີ່ມັນຫຼົ່ນເນາະ ຕົ້ນມັນເນາະ ກໍປະມານນີ້. ຖ່າຍລົງໜ້າປົກກ່ອນ. ຕົ້ນມະເຂືອຍັກ ໃຜທີ່ບໍ່ເຄີຍເຫັນເນາະ ຢູ່ບ້ານໜອງແຫຼະເດີທຸກຄົນເດີ. ເດ້ດອກມັນ ເນາະ ຕອນນີ້ເຮົາກະມາເຫັນຕົ້ນທີສອງເນາະ ຕົ້ນທີສອງ ແຕ່ໃນຕອນນີ້ເຫັນໝາກມັນແລ້ວເນາະທຸກຄົນເນາະ. ມັນມີໝາກ ຕອນນີ້ຊິຊູມໝາກມັນໃຫ້ເບິ່ງເດີທຸກຄົນເດີ. ໂອ້ ໃຫຍ່ ເຫັນບໍ່ທຸກຄົນເດ້? ໄດ້ເຫັນໝາກມັນແລ້ວເນາະທຸກຄົນເນາະ. ໂຕນີ້ ໃຊ່ໝາກວະ ໂຕນີ້ເຫັນແລ້ວສອງໝາກ. ໂອ້ ນີ້ໝາກມັນ. ໂອ້ ປານນີ້ກຳລັງເຄີຍເຫັນໝາກ ເບິ່ງລອງຊູມ. ແຕ່ໂຕນີ້ຈະງາມເນາະ ໂຕນີ້ຈະໃຫຍ່ ໃຫຍ່ສຸດໆເລີຍ. ເຮົາຊິຊູມໃຫ້ທຸກຄົນເບິ່ງເນາະ ໝາກມັນ ມັນບໍ່ຢາກເຫັນແຈ້ງປານໃດນະ. ເອົາໃສ່ລະ ນີ້ເດ້ໝາກມັນ ມັນຈະເປັນໝາກດຳໆເນາະ. ມັນຊິມົວແດ່ເນາະ ເພາະມັນແດດ. ກະທີ່ບ້ານໜອງແຫຼະ ຢູ່ບ້ານໜອງແຫຼະກະມີສອງຕົ້ນ ຕົ້ນນີ້ເປັນຕົ້ນທີສອງ ແຕ່ວ່າຕົ້ນນີ້ເຫັນໝາກ ເຫັນໝາກຢູ່ສອງໝາກ. ແບບກົກໃຫຍ່ດີເນາະ. ຕົ້ນນີ້ເຂົາຖ່າຍບໍ່ໄດ້ເນາະ ບໍ່ມີທາງເຂົ້າ. ໃຫ້ເດີ ຈັບກ້ອງໃຫ້ແດ່ ໄວ້ແບັດຊິເບິດ. ຝາກເຂົາຕິຄາວໜຶ່ງ. ຕົ້ນນີ້ມີດອກເນາະ ນີ້ດອກມັນ. ຊິຊູມໝາກມັນເນາະ ເດ້ໝາກມັນ ເຫັນໝາກດຽວ. ເບິ່ງຕົ້ນມັນ ນີ້ຈະເປັນຕົ້ນມັນເນາະທຸກຄົນເນາະ ຕົ້ນມັນຈະໃຫຍ່ມາກເລີຍ. ຕົ້ນນີ້ກະອາຍຸປະມານ 10 ປາຍຄືກັນນີ້ແຫຼະ ແຕ່ວ່າມີສອງຕົ້ນເນາະ ຕົ້ນມະເຂືອຍັກ ແຕ່ວ່າເຮົາເຫັນໝາກມັນມີສອງໝາກເນາະທຸກຄົນເນາະ ສອງໝາກ. ແຕ່ບໍ່ມີໝາກສຸກເນາະທຸກຄົນເນາະ ແຕ່ຈະວ່າເປັນຕົ້ນໃຫຍ່ທີ່ສຸດເລີຍ ອະລັງການມາກ. ນີ້ເນາະ ບັນຍາກາດອ້ອມຕົ້ນມັນປະມານນີ້. ຜູ້ໃດຢາກມາເບິ່ງເນາະ ຢາກມາຊົມຢູ່ໄດ້ ຢູ່ທີ່ບ້ານໜອງແຫຼະເນາະທຸກຄົນເນາະ. ນີ້ແຫຼະ ຕົ້ນມະເຂືອຍັກ ນີ້ທຸກຄົນ ມະເຂືອຍັກ ມະເຂືອໃຫຍ່ ຫາຍາກເດ້ທຸກຄົນ. ນີ້ ມີສອງຕົ້ນ ນ້ອງບັກຊອງເຮົາ ຕົ້ນໃຫຍ່ທີ່ສຸດເລີຍ.